ຄວາມຕ້ອງການຂອງຄົນລາວຕ້ອງການຫຍັງໃນອຸດສາຫະກຳໃດເນາະ ຫຼືວ່າທຸລະກິດຕອນນີ້ເຮົາຕ້ອງການຫຍັງ. ຂ້າພະເຈົ້າຕອບໄດ້ເລີຍວ່າ ຖ້າຢາກຮູ້ວ່າເຮົາຕ້ອງການຫຍັງ ແລ້ວໃຫ້ໄປເບິ່ງຢູ່ຂົວມິດຕະພາບນີ້ ຕອນນີ້ວ່າເຮົາຊື້ຫຍັງເຂົ້າມາ ອັນນັ້ນແມ່ນຄວາມຕ້ອງການຂອງເຮົາເລີຍ. ອັນແມ່ນຫຍັງແດ່ທີ່ເຮົາຊື້ເຂົ້າມາຈາກໜອງຄາຍນີ້ ກະມີເຄື່ອງອຸປະໂພກ ເຄື່ອງບໍລິໂພກ ເຄື່ອງນຸ່ງເນາະ ເຄື່ອງກະເສດເນາະ ຫຼືວ່າຜັກຊີ້ນໝີ່ນີ້ເນາະ ໂດຍສະເພາະແມ່ນໝູນີ້ເນາະ ທີ່ຮູ້ສຶກວ່າເປັນກະແສເປັນຂ່າວ ແລ້ວກະພວກນີ້ເປັນສິ່ງທີ່ພວກເຮົາບໍລິໂພກປະຈຳ ແຕ່ວ່າພວກເຮົາບໍ່ສາມາດຜະລິດໄດ້ໃຫ້ພຽງພໍກັບຄວາມຕ້ອງການຂອງພໍ່ແມ່ປະຊາຊົນ ຍ້ອນເຫດຜົນເລື່ອງຂອງກົນໄກຕະຫຼາດ ແລ້ວກະຍ້ອນເຫດຜົນເລື່ອງຂອງຫຼາຍໆຢ່າງ. ແລ້ວເປັນຫຍັງຄືເປັນແນວນັ້ນ? ເພາະວ່າພວກເຮົານີ້ນະ ບໍ່ສາມາດສ້າງຈຸດແຂງຂອງພວກເຮົາໄດ້ ຫຼືວ່າບໍ່ສາມາດສ້າງຄວາມແຕກຕ່າງຂອງພວກເຮົາໄດ້. ທີ່ຜ່ານມາລະແມ່ນວ່າເຮົາໄປເບິ່ງແຕ່ວ່າຈຸດແຂງຂອງເຂົາເຈົ້າເປັນແນວໃດ ລະເຂົາເຈົ້າເຮັດແນວໃດ ລະເຮົາມີແຕ່ໄປເບິ່ງວ່າ ເຂົາເຈົ້າເຮັດຈັ່ງຊີ້ ລະເຂົາເຈົ້າມີການແຂ່ງຂັນແລ້ວ ເຂົາເຈົ້າເຮັດແລ້ວ ເຂົາເຈົ້າເປັນເຈົ້າໃຫຍ່ຂອງຕະຫຼາດແລ້ວ ລະເຮົາແຊກເຂົ້າໄປຕະຫຼາດ ໃນຕະຫຼາດເດີມ ແນ່ນອນວ່າມັນຍາກ. ຄັນວ່າເຮົາຢາກເຮັດ ເຮົາກໍຕ້ອງສ້າງຕະຫຼາດໃໝ່ ເຮົາຕ້ອງໄດ້ສ້າງຄວາມຕ້ອງການໃໝ່ໆ. ອັນນີ້ກໍບໍ່ແມ່ນວ່າໃຫ້ຜູ້ໃດຜູ້ໜຶ່ງເຮັດເນາະ ແຕ່ວ່າເຮົາຕ້ອງໄດ້ເຮັດໄປຮ່ວມໆກັນ ກະມັນຈຶ່ງຊິສ້າງຂຶ້ນໄດ້. ແຕ່ຖ້າສົມມຸດວ່າ ອີກອັນໜຶ່ງທີ່ວ່າຂ້າພະເຈົ້າຄິດວ່າໜ້າຈະເປັນປະໂຫຍດເນາະ ເຊິ່ງບໍ່ມີຢູ່ໃນໜອງຄາຍ ກໍຄືເລື່ອງຂອງການຂົນສົ່ງຂະໜາດນ້ອຍ ຄືຮຸ່ງອະລຸນນີ້ແຫຼະ ຂ້າພະເຈົ້າຄິດວ່າມີຄວາມຕ້ອງການຫຼາຍ. ຖ້າສົມມຸດວ່າຜູ້ໃດກໍຊ່າງທີ່ວ່າເຮົາສາມາດເຮັດອັນພວກການຂົນສົ່ງຂະໜາດນ້ອຍນີ້ ຈາກເຮືອນຫຼັງ A ໄປ B ໄດ້ ຫຼືວ່າຈາກແຂວງນີ້ໄປແຂວງນີ້ໄດ້ ເຊັ່ນດຽວກັບຮຸ່ງອະລຸນເຮັດ ທ່ານມີສິດທີ່ຈະມີລາຍຮັບມະຫາສານເນາະ ເພາະວ່າພວກເຮົາດຽວນີ້ຢູ່ໃນຍຸກຂອງດິຈິຕອນ ພວກເຮົາຕ້ອງການສື່ສານກັນ ພວກເຮົາຕ້ອງການຊື້ຂາຍກັນ. ປະເທດລາວບໍ່ມີຄວາມສະດວກເນາະ ທີ່ວ່າຈະຂົນສົ່ງເຄື່ອງຂອງພວກນີ້ໄດ້ ມັນກໍເຮັດໃຫ້ວ່າເຮົາເບິ່ງເປັນອຸປະສັກ ແຕ່ໃນມຸມມອງກັບກັນ ມັນກໍເປັນໂອກາດ. ເຊັ່ນດຽວກັນກັບການປູກຜັກ ເຮົາເຫັນວ່າເຮົາບໍ່ປູກ ມັນກໍເປັນອຸປະສັກ ເພາະວ່າຄົນໄທນີ້ເຂົາເຈົ້າປູກຜັກນີ້ ຕົ້ນທຶນຂອງເຂົາເຈົ້າ 10 ພັນ ຕົ້ນທຶນຂອງທ່ານ 13 ເພາະວ່າຫຍັງ? ເພາະວ່າທ່ານມີຄ່າຂົນສົ່ງມານຳ ຄ່າພາສີມານຳ. ຄັນວ່າທ່ານປູກຢູ່ລາວ ທ່ານບໍ່ຈຳເປັນຕ້ອງມີພາສີ ແລ້ວທ່ານໄປຮຽນຮູ້ຈາກປູກຜັກແນວໃດໃຫ້ໄດ້ຕົ້ນທຶນ 10 ພັນຄືກັນກັບຢູ່ໄທ ທ່ານກໍມີກຳໄລລະ ແມ່ນບໍ່? ເຮົາເບິ່ງແຕ່ວ່າໄທນະຄືອຸປະສັກ ແຕ່ເຮົາບໍ່ເບິ່ງວ່າອີ່ຫຍັງຄືໂອກາດ. ອັນນີ້ກໍລອງເບິ່ງເນາະວ່າ ມັນຊິເປັນໄປຕາມທີ່ຂ້າພະເຈົ້າຄິດບໍ່ ຫຼືວ່າແນະນຳຫຼືບໍ່ເນາະ. ເງິນກີບແຂງຍ້ອນຫຍັງ? ໂອ້ ຄຳຖາມນີ້ຍາກ. ຈິງໆແລ້ວເງິນກີບແຂງນີ້ເຮົາຕ້ອງອະທິບາຍວ່າຈັ່ງຊີ້ ເງິນກີບແຂງເນາະ ຈິງໆເພິ່ນຊິຖາມວ່າເງິນກີບອ່ອນຕິບໍ່ເນາະ ແຕ່ເພິ່ນຖາມວ່າເງິນກີບແຂງຍ້ອນຫຍັງ? ເງິນກີບອ່ອນນີ້ຍ້ອນວ່າຄວາມຕ້ອງການຂອງຕະຫຼາດເນາະ ຫຼືວ່າເຮົາເອີ້ນວ່າ demand supply ອຸປະສົງອຸປະທານຫັ້ນແຫຼະເນາະ ຄືຂໍ້ມື້ກີ້ທີ່ເຮົາເວົ້າໄປແລ້ວ ເຮົາໄປຊື້ເຄື່ອງຢູ່ພາຍນອກຫຼາຍ ເຮັດໃຫ້ວ່າເຮົາຕ້ອງການໃຊ້ເງິນຕາຕ່າງປະເທດຫຼາຍ ເພື່ອໄປຊື້ສິນຄ້າຢູ່ພາຍນອກເດ້. ສະນັ້ນວ່າເມື່ອຊິອະທິບາຍຈັ່ງໃດໃຫ້ຟັງງ່າຍດີ ຖ້າສົມມຸດວ່ານ້ອງໆຕ້ອງການໄປຊື້ສິນຄ້າ ແລ້ວລະບັງເອີນວ່າບໍ່ມີເງິນບາດຊະ ສິ່ງທີ່ຕ້ອງເຮັດຄືຈັ່ງໃດ? ຕ້ອງເຮັດກໍຄືວ່າເພີ່ມຄ່າມູນຄ່າເງິນບາດຂຶ້ນ ແມ່ນບໍ່? ນັ້ນແຫຼະເຮັດໃຫ້ເງິນກີບແຂງ ເພາະວ່າເຮົານີ້ນະບໍ່ສາມາດຜະລິດສິນຄ້າພາຍໃນຂອງເຮົາໄດ້. ນັ້ນເປັນເຫດຜົນທີ່ວ່າລັດຖະບານຂອງເຮົາໃນສົ່ງເສີມການຜະລິດສິນຄ້າພາຍໃນຂອງເຮົາໃຫ້ຍິ່ງຂຶ້ນເນາະ. ສະນັ້ນສິ່ງທີ່ພວກເຮົາຕ້ອງເຮັດກໍຄືພວກເຮົາຕ້ອງຜະລິດພາຍໃນ, ພວກເຮົາຕ້ອງເຂົ້າໃຈກົນໄກຂອງທ້ອງຕະຫຼາດ. ບ້ານເຮົານີ້ນະ ຕ້ອງມີການຜະລິດພາຍໃນຫຼາຍຂຶ້ນ ເພື່ອວ່າຜະລິດພາຍໃນໃຫ້ຊົມໃຊ້ພາຍໃນ ເຮົາຊິໄດ້ມີການຊື້ສິນຄ້າຈາກຕ່າງປະເທດໜ້ອຍລົງ ແລະເງິນກີບຂອງເຮົາກໍຈະກັບມາສູ່ສະພາບດີ. ນີ້ບໍ່ແມ່ນບັນຫາທີ່ວ່າ ບໍ່ແມ່ນບັນຫານ້ອຍໆເນາະ ແຕ່ເປັນບັນຫາທີ່ວ່າເຮົາຄວນຈະແກ້ຮ່ວມມືຮ່ວມໃຈກັນ ແກ້ ຄ່ອຍໆແກ້ໄປ ທີລະເລັກທີລະນ້ອຍ.